ນ້ອງລີ 10 ປີ ອາຍຸໄໝ? 14 14 ປີ ນ້ອງລີ 14 ປີ. ໂອ້ ນ້ອງເພິ່ນນະ ນ້ອງລຳຕອງ ຜູ້ສາວໃນໝູ່ບ້ານອີກຈຸດໜຶ່ງ. ນີ້ ຕອນນີ້ພີ່ນ້ອງ ສາລີຢູ່ໃນກຸ່ມສາວໆ ນ້ອງເພິ່ນ ຂຶ້ນເຮືອແລ້ວ ສາມສາວ ສີ່ສາວນີ້ ນ້ອງລິສາພາຍ. ເອົາ ກຳລັງຈະຂ້າມໄປຝັ່ງພຸ້ນ. ສະບາຍດີພີ່ນ້ອງ ສາລີຢູ່ໃນໝູ່ບ້ານແຫ່ງໜຶ່ງ. ມື້ນີ້ບໍ່ໄດ້ມີງານແຕ່ງແລ້ວນະພີ່ນ້ອງນະ. ຄລິບຫຼັງສາລີລົງໄປນັ້ນກໍຄືງານແຕ່ງໃນເຂດໝູ່ບ້ານກະຢອງເດີພີ່ນ້ອງເດີ. ໃນຈຸດນັ້ນ ບາງມື້ບໍ່ມີເວລາຖ່າຍງານດອງ ຫຼືວ່າບໍ່ມີງານໃຫ້ຖ່າຍ ກໍສາລີເກັບພາບບັນຍາກາດໃນເຂດຊົນນະບົດເດີພີ່ນ້ອງເດີ ໝູ່ບ້ານຊົນເຜົ່າບຣູ ພະຍາຍາມລວບລວມພາບ ແລະ ກິດຈະກຳສິ່ງທີ່ເກີດຂຶ້ນໃນຊ່ວງເວລາຄ່ຳໆ ແລະ ເຂົ້າສູ່ກາງຄືນພີ່ນ້ອງ ຊິເກັບພາບຫຼາຍໆຢ່າງໄປນຳ. ເຂົ້າສູ່ໝູ່ບ້ານເຂດຊົນນະບົດ ສາລີຂ້າມເຊມາຮອດຝັ່ງນີ້ແລ້ວ ກໍຄືໝູ່ບ້ານເຂດນີ້ນະ ເຂົ້າມາແລ້ວກໍເກັບພາບຫຼາຍໆຢ່າງ. ໜຶ່ງໝູ່ບ້ານທີ່ມີຄວາມແຕກຕ່າງ ແລ້ວກໍຊົນນະບົດຫ່າງຈາກຕົວເມືອງພີ່ນ້ອງເນາະ. ຕອນນີ້ພໍດີເຫັນພໍ່ເຖົ້າເພິ່ນປີ້ງອີ່ຫຍັງນີ້ ອາຫານຫຍັງນີ້ ຊິຖາມເບິ່ງເພິ່ນ. ອາຫານຫຍັງພໍ່ເຖົ້າ? ປາອາກາບໍ່? ອັນນີ້ເຕຍບໍ່ມັກເດີ ອັນນີ້ເຕຍ ອາກາ. ນີ້ພີ່ນ້ອງ ເປັນພາສາຂອງເພິ່ນ. ເຂົ້າມາຮອດໝູ່ບ້ານແລ້ວເພິ່ນປີ້ງອາຫານ. ພໍ່ເຖົ້າເພິ່ນໜ້າຈະ 70-80 ປີ. ທາງຫຼັງອັນນີ້ແມ່ນຫຍັງອັນນີ້ພໍ່ເຖົ້າ? ຜູ້ໃດເປັນຄົນສານອັນນີ້ພໍ່ເຖົ້າ? ໂຕນີ້ເພິ່ນສານກະບຸງກະຢາງອັນນີ້. ນີ້ລະວິຖີຊີວິດພີ່ນ້ອງເຂົ້າມາ ແລະ ສາມາດເລົ່າຫຼາຍໆຢ່າງ ແລະ ພົບເຈີກິດຈະກຳຊາວບ້ານທີ່ແຕກຕ່າງຈາກໃນເມືອງ. ກໍຖືວ່າຄລິບນີ້ແຕກຕ່າງຈາກຄລິບງານແຕ່ງເດີພີ່ນ້ອງເດີ. ເຂົ້າສູ່ລະບົບວິຖີຊີວິດ ແລະກະກິດຈະກຳຊາວບ້ານ ຊິພະຍາຍາມອັບເດດວິຖີຊີວິດພີ່ນ້ອງ ເຂດຂອງຄົນຊົນເຜົ່າບຣູ ເຜົ່າມັງກອງນີ້ ໃນຊ່ວງເວລາທີ່ມີງານແຕ່ງກໍອີກຄລິບໜຶ່ງ ເວລາທີ່ບໍ່ມີງານແຕ່ງກໍອີກຄລິບໜຶ່ງ ໃນເຂດຊົນນະບົດ. ໝູ່ບ້ານນີ້ມີໄຟຟ້າຢູ່ເດ້ພີ່ນ້ອງເນາະ. ດຽວເກັບພາບພີ່ນ້ອງ ພະຍາຍາມລວບລວມພາບໃນໝູ່ບ້ານ. ນີ້ພີ່ນ້ອງ ສາລີເຂົ້າມາຈຸດນີ້ ໂຕນີ້ເຂົາເອີ້ນວ່າກີ້ເດີພີ່ນ້ອງເດີ ກີ້ ຫຼືວ່າສິ້ນຜ້າໄໝ. ເຂົ້າມາປຸບແລ້ວເຫັນເພິ່ນສານໂຕນີ້ເດ້ນະ. ເອື້ອຍເພິ່ນຍ່າງໄປທາງນັ້ນແລ້ວ ເພິ່ນເລີກເຮັດແລ້ວ. ເມື່ອກີ້ເພິ່ນເຮັດຢູ່ເດ້ ສາລີຍັງແນມເຫັນຢູ່. ສິ້ນທີ່ເພິ່ນສາມາດໃຊ້ເອງເຮັດຂຶ້ນມານີ້ເດ້ ອຸປະກອນຂອງເພິ່ນຫຼາຍໆຢ່າງພີ່ນ້ອງ ກໍສາມາດໃຊ້ໄດ້ ແລະ ນຸ່ງໄດ້. ສິ້ນ ອັນນີ້ເຂົາເອີ້ນວ່າສິ້ນເດີພີ່ນ້ອງເດີ ພົບເຈີໃນໝູ່ບ້ານນີ້ແຫຼະ. ກໍຖືວ່າມີຄວາມເປັນດັ້ງເດີມທີ່ເພິ່ນເຮັດຂຶ້ນມາອັນນີ້ນະ. ເອົາ ບາດນີ້ເກັບພາບຈຸດອື່ນໄປນຳພີ່ນ້ອງ. ຈຸດນີ້ເປັນໃຈກາງໝູ່ບ້ານພີ່ນ້ອງ. ບ້ານນີ້ເປັນບ້ານໜຶ່ງທີ່ວ່າໃຫຍ່ ແລ້ວກະມີຄວາມເປັນດັ້ງເດີມ ທຳມະຊາດ ວິຖີຊີວິດທີ່ຍັງຫຼົງເຫຼືອໃຫ້ເຫັນທີ່ ສປປ ລາວ ໃນຈຸດໃດຈຸດໜຶ່ງ ຫຼືວ່າຈຸດນີ້ພີ່ນ້ອງເນາະ. ຊິພະຍາຍາມລວບລວມພາບພີ່ນ້ອງ ກິດຈະກຳທີ່ເກີດຂຶ້ນ ແລະ ສິ່ງທີ່ພົບເຈີ ແລະ ເລົ່າໃຫ້ FC ໄດ້ເຂົ້າໃຈໃນຈຸດນີ້ ໃນໝູ່ບ້ານແຫ່ງນີ້ ອີກໜຶ່ງຄລິບພີ່ນ້ອງເນາະ. ບັດນີ້ ນີ້ທາງນີ້ມາຫຍັງເນາະ ບັດນີ້ຜູ້ສາວບໍ່ ນັ່ງໃນຈຸດນີ້. ເພິ່ນຕຳຜ້າຕຳສິ້ນຢູ່ເດ້ພີ່ນ້ອງ ນີ້ ເຂົານັ່ງເປັນແຖວຢູ່ທາງນັ້ນ ເຂົາເຮັດຫຍັງ? ມາເບິ່ງໂຕນີ້ກ່ອນພີ່ນ້ອງ. ອັນນີ້ສິ້ນຜ້າ ໂອ້ ໂຕນີ້ກໍຜ້າໄໝອີກຈຸດໜຶ່ງເດີພີ່ນ້ອງ. ເຈົ້າຂອງຜູ້ໃດ ໜ້າຈະເປັນນ້ອງໆ. ດຽວຊິຖາມພາສາຂອງໝູ່ບ້ານກ່ອນ. ຍາຕານໄດ້ໄໝ? ອັນນີ້ນະ ໂກພຣີນເທົ່ານັ້ນລະ. ມຸກໂດນີ້ ມຸກ 20 ມຸກ 19 ມຸກໂດນໂກນີ້ ມຸກສອງ ມຸກເຕເມັນຕີນຢອງເຕເມັນນີ້. ພີ່ນ້ອງ ນີ້ເດ້ ສາລີຖາມພາສາຂອງໝູ່ບ້ານ ກໍຄືເພິ່ນເຮັດໃສ່ເອງເດ້ໂຕນີ້ເດ້. ນ້ອງໆເພິ່ນນັ່ງ ໜ້າຈະເປັນຜູ້ສາວ ຜູ້ສາວໃນໝູ່ບ້ານບໍ່ນີ້ບໍ່? ໂອ້ ມີສັນຍານ ເບິ່ງສັນຍານນີ້. ນີ້ເດ້ ມີສັນຍານເດ້ ຢູ່ນີ້ເດ້. ໂອ້ ນັ່ງຢູ່ນີ້ມີສັນຍານ ເຊັດຫາຜູ້ສາວສະບາຍ ຜູ້ບ່າວສະບາຍເນາະ. ເອົາ ນ້ອງເພິ່ນເປີດເພງຢູ່ພີ່ນ້ອງ ດຽວຊິນັ້ນລິຂະສິດ. ເອົາປະມານນີ້ລະ ເພິ່ນນັ່ງຢູ່ຈຸດນີ້. ໂອ້ ບ້ານນີ້ສວຍງາມນະພີ່ນ້ອງ. ຜູ້ ມີຄວາມເປັນທຳມະຊາດ ເຮືອນແຕ່ລະຫຼັງນີ້ຢູ່ຕິດໆກັນໄດ໋ ລຽບໆກັນ ແຕ່ວ່າສ່ວນຫຼາຍເປັນເຮືອນຊົງແບບນີ້ ກໍຄືເຮືອນໄມ້ ຫຼືວ່າບ້ານໄມ້ແບບດັ້ງເດີມ. ມີຄວາມງົດງາມ. ນີ້ໆໆ ຜູ້ສາວບັດນີ້ພີ່ນ້ອງ. ໂອ້ ດຽວຈະຖາມພາສານ້ອງໆ ບໍ່ ກັນແລະ ກັນແລະ ໄປເບິ່ງຊົມພູ ອາກີ ອາໄລນັ້ນເຕະ ນີ້ນະ ຢາກລະມີແຟນແລ້ວ. ເອົາ ໄປນະ ນະ ມຸງເບິ່ງຊົມພູນີ້ເລີຍ. ອັນນີ້ລະຈະບອດມີຣອຍ ອັນນັ້ນອອກເລີຍ ເນາະຕາ ຢາກກໍໄປຕາຍ ນີ້ເດ້ ອັນນັ້ນອອກ. ແຕ່ວ່າຄັນມື້ໜ້າຄັນແປະກີ້ ຢ່າເຮີມດອງ ຄັນດັງ ຄັນກະແສເຈີໄກເນີມເດ້ ໃສ່ເຈີ ໃສ່ເຈີ ມັນແຫຼະເລີຍໄກກະຢາເລີຍ. ນັ້ນເວົ້າແມ່ນ. ນີ້ເດ້ພີ່ນ້ອງ ເອົາ ສະຫຼີລົມພາສາຂອງໝູ່ບ້ານກັບນ້ອງໆຖາມ ບາງຄົນວ່າຍັງໂສດ ບາງຄົນວ່າອັນນັ້ນຢູ່ ມີແຟນແລ້ວວ່າຊັ້ນ. ໂອ້ ເສື້ອນ້ອງເພິ່ນໃສ່ມີແຟນແລ້ວນະ ທາງຫຼັງນະ. ເອົາ ເກັບພາບຈຸດນີ້ພີ່ນ້ອງ ດຽວຊົມຈຸດອື່ນໆໄປນຳ. ນີ້ຄືເລື່ອງລາວໃນໝູ່ບ້ານໃນຈຸດນີ້ ຢອກນ້ອງໆເພິ່ນກໍຄືຜູ້ສາວໃນໝູ່ບ້ານໄດ໋ນີ້ເດ້. ດຽວຊົມຈຸດອື່ນໄປນຳພີ່ນ້ອງ. ມາຢູ່ຈຸດນີ້ອີກທຸກຄົນ ອັນນີ້ສະຖານທີ່ເພິ່ນເກັບເຂົ້າເດ້ ເພິ່ນໃສ່ເພີ່ມເສົາທີສອງນີ້ ບໍ່ຮູ້ວ່າມັນເປັນອີ່ຫຍັງໜັກບໍ່ ຮອດລະດູເອົາໄວ້ເຂົ້າແລ້ວເພິ່ນກໍເພີ່ມເສົາ ໜ້າຈະໜັກແຫຼະພີ່ນ້ອງ. ເຂົ້າຢູ່ຂ້າງໃນຕາມເບິ່ງ ເຂົ້າເປືອກເດີພີ່ນ້ອງເດີ ມາຈາກໄຮ່ຈາກນາຈາກສວນ ແລ້ວຂຶ້ນມາໄວ້ໃນຈຸດນີ້ ສູງຂະໜາດເລີຍເພິ່ນເຮັດນະ. ມີຄວາມແຕກຕ່າງຈາກບ້ານອື່ນໆທີ່ສາລີເຄີຍເຫັນມາຫຼາຍໆຈຸດ ບ້ານຊົນເຜົ່າ ຫຼັງນີ້ນະສູງຂະໜາດ. ເພິ່ນໜ້າຈະກັນນ້ຳ ເຂດນີ້ມັນມີເຊ ຊາຍເຊບັງຫຽງເດີພີ່ນ້ອງເດີ. ໝູ່ບ້ານນີ້ສວຍງາມເດ້ ເດີນຍາກ ລຽບງ່າຍ ເຮືອນຊານບ້ານຊ່ອງປະສົມປະສານປະປົນກັນໄປ ຫຼັງແປນ ຫຼັງທັນສະໄໝ ກະດາດນີ້ ທາງໜ້ານີ້ເປັນກະດາດ ກະດາດໃໝ່ນີ້ ທາງນີ້ສວຍງາມ. ໂອ້ ທາງໜ້າກໍຜູ້ສາວນັ້ນແຫຼະ. ອັນນີ້ກໍຜູ້ສາວ ເອີຍ ໄປໃສເນາະບັດນີ້? ປາໂທ້ ໄປລອຍໄປໄລບັດນີ້ ໜ້າມຶງໄປ ປາໂທ້ ໄປແລ້ວບັດນີ້ ຜູ້ ນ້ອງເພິ່ນອາຍເດ້ທຸກຄົນ. ອີກຄົນໜຶ່ງ ນ້ອງຜູ້ສາວໃນໝູ່ບ້ານ. ສາລີມາຢູ່ຈຸດນີ້ພີ່ນ້ອງ ຕັດພາບຈຸດນີ້ ນ້ອງເພິ່ນຄ່ອນຂ້າງອາຍນະ. ເມື່ອກີ້ສາລີວ່າຊິຖ່າຍຢູ່ ແຕ່ວ່າອັນນີ້ເຮົາກໍມາເບິ່ງຈຸດນີ້ກ່ອນ. ອັນນີ້ເຂົ້າ ອັນນີ້ແຫຼະເຂົາເອີ້ນວ່າເຂົ້າເປືອກ ເຂົ້າເປືອກ ເປັນເຂົ້າໄຮ່ພີ່ນ້ອງເນາະ. ເຂົ້າແບບນີ້ເຂົາຈະປູກພື້ນທີ່ປ່ານະ ແຕ່ລະປີກໍຍ້າຍບ່ອນປູກ ກໍຄືເຂົາເອີ້ນວ່າເຂົ້າໄຮ່ ເຂົ້າຖາງປ່າ ແລ້ວມາໄປຖາງ ແຕ່ລະປີປ່ຽນກັນປູກ. ບັດຮອດຍາມເກັບກ່ຽວເປັນເມັດໆເຂົ້າໄດ້ຂຶ້ນມາແລ້ວແບບນີ້ພີ່ນ້ອງ. ນີ້ເດ້ ໃຜຊິພາເບິ່ງ ອັນນີ້ແຫຼະເຂົາເອີ້ນວ່າເຂົ້າໄຮ່ ຫຼືວ່າເມັດເຂົ້າໄຮ່ ນີ້ໆໆ ນີ້ ໃນວິດີໂອກໍບັງໂຕສາລີພ້ອມແສງພີ່ນ້ອງເນາະ. ເພິ່ນຕາກໄວ້ກ່ອນຊິເອົາໄປສີໄປຕຳຕ່າງໆຂັ້ນຕອນພີ່ນ້ອງ. ຕາກໄວ້ກ່ອນ ຖ້າວ່າເຂົ້າປຽກ ໂຮງສີໂຮງບົດ ກໍບໍ່ສາມາດຈະຫຍ້ຳອອກມາເປັນເມັດເຂົ້າສານໄດ້. ໂອ້ ຍາກໄດ໋ຂັ້ນຕອນເພື່ອຊິໄດ້ກິນເຂົ້າໜຽວຕ່າງໆ ພີ່ນ້ອງເນາະ. ນີ້ ນີ້ເດ້ ເຈົ້າຂອງເພິ່ນໜ້າຈະຂອງນ້ອງເພິ່ນຄືນີ້ແຫຼະ ເພິ່ນເຮັດນີ້. ອັນນີ້ກໍຕຳຜ້າຕຳສິ້ນຄືກັນອີກຈຸດໜຶ່ງ ໜ້າຈະເປັນສິ້ນອີ່ຫຍັງ ເຂົາເອີ້ນວ່າສິ້ນຈຸກບໍ່? ດຽວຊິຖາມເປັນພາສາຂອງໝູ່ບ້ານກ່ອນ. ແມ່ນໆ ເຕີ ເສັ້ນຈຸກອັນນີ້ເນາະ. ຄືກັນກັບເປາະເມືອງນອງ ເຮັດເປາະຊຸຍລຶ ຄືເສັ້ນຈຸກ. ມັນເບິ່ງລວດລາຍໃກ້ໆ ກ່ອນນີ້. ງາມເດ້ ງາມ ແຕ່ວ່າຍາກຕໍ່ການເຮັດ ລຳບາກເດ້ ຕາມເບິ່ງນີ້. ເບິ່ງໜ້ອຍໜຶ່ງກ່ອນພີ່ນ້ອງນີ້ ເບິ່ງເພິ່ນຕຳຜ້າຕຳສິ້ນ ໜ້າຈະເອົາໄວ້ໃສ່ເອງ ໃສ່ເອງບໍ່ໂຕນີ້ ເຮັດໃສ່ເອງເນາະ ໃສ່ເອງນະພີ່ນ້ອງ ໄວ້ໃສ່ໄວ້ນັ້ນເອງ. ບາງບ່ອນເຂົາກໍເຮັດຂຶ້ນມາຂາຍຕ່າງໆ ແຕ່ບາງບ່ອນເພິ່ນກໍເຮັດໃສ່ເອງ ສິ້ນ ສ່ວນຫຼາຍຄົນໃນໝູ່ບ້ານຕ່າງໆ ຄົນຊົນເຜົ່າໃນລາວເຂົານິຍົມເຮັດຂຶ້ນມາແບບນີ້ ເຮັດດ້ວຍຕົວເອງ ໃສ່ເອງ. ນ້ອງເພິ່ນກໍອີກຄົນໜຶ່ງ ຜູ້ສາວອັນນີ້ນະ ນ້ອງຫຍັງແຫຼະ ເອີ້ນນ້ອງເຕີຍ ສາລີຈື່ແລ້ວຊື່ນ້ອງເພິ່ນ. ໃນໝູ່ບ້ານນີ້ສາລີເຄີຍເຂົ້າມາຊຸດກ່ອນເມື່ອຫຼາຍ ໜ້າຈະເປັນເດືອນສອງເດືອນກວ່າໆນີ້ແຫຼະ ສາລີເຂົ້າມາເຄີຍຖ່າຍນ້ອງເພິ່ນໃນຄລິບໆໜຶ່ງຢູ່ເດ້. ເຄີຍຖາມເລື່ອງຜູ້ບ່າວເລື່ອງອີ່ຫຍັງຕ່າງໆ ໃນຄລິບນັ້ນໆຢູ່ ແຕ່ວ່າຄລິບນີ້ມາພໍ້ເພິ່ນອີກເທື່ອໜຶ່ງໃນໝູ່ບ້ານນີ້ ເພິ່ນກໍເບິ່ງອັນນີ້ ເຮັດໂຕນີ້ ເຮືອນນ້ອງເພິ່ນນະ ອີກຝັ່ງໜຶ່ງ. ນ້ອງເຕີຍ ຜູ້ສາວຄົນໜຶ່ງອີກໃນໝູ່ບ້ານ. ນີ້ ໂຕນີ້ກໍເຮັດ ນ້ອງເຕີຍ ຫຼາຍເດືອນແລ້ວ ຜູ້ຊິແລ້ວໂຕນີ້ເນາະ. ເຈົ້າເຄີຍເຮັດບໍ່? ເຄີຍເຮັດ. ເປັນຄືກັນເນາະ? ເປັນແຕ່ບໍ່ສ່ຳໃດ. ໂດຍໆ. ໂອ້ ນ້ອງເພິ່ນດັດຟອກດັດຟັນພີ່ນ້ອງ ເວລາຍິ້ມນີ້ ໂອ້ ພີ່ນ້ອງ ເອົາ 17 ຫຼື 18 ປີ ລືມເລີຍ 19 ບໍ່? ເອົາ 16 ປີ 16 ປີພີ່ນ້ອງ ອາຍຸນ້ອງເພິ່ນ ນ້ອງເຕີຍ ສາວໂສດອີກຄົນໜຶ່ງໃນໝູ່ບ້ານນີ້ລະ. ນ້ອງເພິ່ນຈະອັນນັ້ນ ເອົາ ພໍປະມານນີ້ພີ່ນ້ອງ ພໍເຫັນປະມານນີ້ນະ. ໂຕນີ້ກໍຄືສິ້ນທີ່ເຂົາເຮັດຂຶ້ນມາໄວ້ໃສ່ໄວ້ນຸ່ງເອງ ໂດຍສະເພາະແມ່ຍິງ ຜູ້ຍິງຕ່າງໆ ທີ່ນິຍົມໃສ່ສິ້ນໃນແບບຄົນຊົນເຜົ່າເຕີຕ່າງໆ ຖ້າວ່າມີງານແຕ່ງງານດອງຕ່າງໆ ກໍຈະໃສ່ ງານພິທີຕ່າງໆ ເພິ່ນກໍຈະໃສ່ສິ້ນ ຫຼືວ່າຜ້າໄໝໃນແບບນີ້ເປັນເອກະລັກ. ໂອ້ ສວຍງາມເດ້. ບັດນີ້ຊົມຈຸດອື່ນໄປນຳພີ່ນ້ອງ ອີກໜຶ່ງບັນຍາກາດ. ໂອ້ຍ ໄປຝັ່ງນີ້ນຳ ບັນຍາກາດໃນໝູ່ບ້ານພີ່ນ້ອງ ສວຍງາມນະ. ໂຕນີ້ລົດອີຕອກອີແຕນ ເຄື່ອງຄູໂບຕານີ້ ເຂົ້າມາບ້ານໃດກໍເຫັນໂຕນີ້ ໂດຍສະເພາະໃນຄລິບຫຼັງນະ ທີມງານເຮຍແສງ ຫຼື ແສງລະໄທສິງ ເພິ່ນຈະໃຊ້ງານແກ່ຕູ້ ບ້ານອື່ນໆກໍໃຊ້ງານຫຼາຍໆຢ່າງ ໂດຍສະເພາະລົດອັນນີ້ເຂົານິຍົມໂດຍຝັ່ງລາວນີ້ ໂອ້ ເກືອບທຸກໝູ່ບ້ານ ບໍ່ມີວ່າບ້ານໃດບໍ່ມີໂຕນີ້ ນອກຈາກບ້ານເຂດບາງບ່ອນບາງຈຸດທີ່ບໍ່ໄດ້ເໝາະກັບການໃຊ້ງານ ເພິ່ນກໍບໍ່ໄດ້ໃຊ້ ໂດຍເຂດທີ່ມີນາມີນັ້ນນະ ເຂົາຈະໃຊ້ໂຕນີ້ ໂດຍສະເພາະໄຖນານີ້ວຽກຫຼັກເລີຍ ລົດອີຕອກອີແຕນແບບນີ້ນະ. ນີ້ບັນຍາກາດໃນໝູ່ບ້ານພີ່ນ້ອງ ສວຍງາມ ມີຄວາມງຽບເປັນພິເສດ. ບ້ານນີ້ນີ້ຫ່າງອອກໄປຈາກເມືອງ ໂອ້ ປະມານຢູ່ 20 ກິໂລແຫຼະພີ່ນ້ອງ 10 ກວ່າໆ ຫຼື 20 ນີ້ແຫຼະ ປະມານນີ້ແຫຼະເນາະ ຫ່າງອອກຈາກໂຕເມືອງ ສຳລັບໝູ່ບ້ານນີ້. ຖ້າວ່າເຂດນີ້ຄືເຂດໃດ? ນີ້ຄືເຂດເມືອງເຊໂປນພີ່ນ້ອງເນາະ. ສາລີຢາກໃຫ້ FC ໄດ້ເຂົ້າໃຈນຳກັນ ໝູ່ບ້ານທີ່ມີຄວາມເປັນດັ້ງເດີມທຳມະຊາດ ທີ່ເອີ່ຍເຖິງນີ້ເປັນຊົນເຜົ່າບຣູທັງໝົດ ຫຼືວ່າເຜົ່າມັງກອງເດີພີ່ນ້ອງເດີ. ລວບລວມພາບບັນຍາກາດໃນຈຸດນີ້ ມີຄວາມເຢັນ ແລະ ງຽບເປັນພິເສດ. ວິຖີຊີວິດຫຼາຍໆຢ່າງຊັບຊ້ອນເກີນຄຳບັນຍາຍ ເທົ່າທີ່ເລົ່າໄດ້ບາງສ່ວນເດີພີ່ນ້ອງເດີ. ພີ່ນ້ອງ ນີ້ມາເບິ່ງທາງນີ້ກ່ອນ ນ້ຳສ້າງ ນ້ຳສ້າງ ນ້ຳບໍ່ດັ້ງເດີມເດ້. ໂອ້ຍ ເພິ່ນໜ້າຈະບໍ່ໄດ້ໃຊ້ງານເລີຍແຫຼະພີ່ນ້ອງນີ້ ຍັງເຫຼືອໃຫ້ເຫັນນະ ຮ່ອງຮອຍມີການໃຊ້ງານເມື່ອກ່ອນ ແຕ່ວ່າປັດຈຸບັນນີ້ເພິ່ນບໍ່ໄດ້ໃຊ້. ເມື່ອກ່ອນນະ ໜ້າຈະບໍ່ມີນ້ຳໃນໝູ່ບ້ານ ເພິ່ນໜ້າຈະໃຊ້ງານໃນຈຸດນີ້ນີ້. ເປັນທຳມະຊາດດັ້ງເດີມອີກຈຸດໜຶ່ງທີ່ພົບເຈີໃນໝູ່ບ້ານນີ້ເດ້. ເລິກຢູ່ຕາມເບິ່ງນີ້ກໍ 10 ກວ່າແມັດນະ ສາລີເຫັນນະ. ໂຕນີ້ເຮືອນນະ ເພິ່ນຫາກະເຮັດໃໝ່ໆນີ້ ເສົາກົມປະສົມໄມ້ຕ່າງໆ ໄມ້ເຮືອນເພິ່ນນີ້. ນີ້ແຫຼະ ສ້າງເຮືອນສ້າງບ້ານ ໜ້າຈະເປັນເຮືອນຄົວບໍ່ ເພິ່ນສ້າງໃໝ່ໂຕນີ້. ສວຍງາມເດີທຸກຄົນ. ໂອ້ ວິຖີຊາວບ້ານເຮັດຂຶ້ນມາໂດຍຕົວເອງ ຂັ້ນຕອນສ້າງ. ອັນນີ້ແມ່ເຖົ້າເພິ່ນໄປທາງໃດແມ່ເຖົ້າ? ໄປໃສແມ່ເຖົ້າ? ນຳຢູ່ພຸ້ນ ນຳສ້າງບໍ່? ແຈພຸ້ນເນາະ. ເອົາ ໄປ ໄປ ໄປ. ຕັກນ້ຳກິນວ່າຊັ້ນ ນ້ຳສ້າງ. ເອົາ ມາເບິ່ງທາງນີ້ນຳ. ອັນນີ້ສວນປູກຜັກນີ້ ເພິ່ນປູກຜັກພີ່ນ້ອງ. ລະດູນີ້ຖືວ່າມີຜັກປູກ ມີຫຼາຍໆຢ່າງນີ້. ເພິ່ນເຮັດໄວ້ໃຊ້ໄວ້ກິນເດ້ໂຕນີ້ ສວນປູກຜັກພີ່ນ້ອງ. ພົບເຈີກິດຈະກຳ ແລະ ວິຖີຊີວິດຊາວບ້ານ. ເຂົ້າມາຈຸດນີ້ພີ່ນ້ອງ ຮ້ານຂາຍເຄື່ອງ ໃນໝູ່ບ້ານນີ້ມີຮ້ານຂາຍເຄື່ອງແບບນີ້ພີ່ນ້ອງ ຫຼາຍໆຢ່າງເລີຍ ມີຂະໜົມເລີຍ ຫຼັກໆເລີຍ. ດຽວສາລີຊິຊື້ອັນນັ້ນກ່ອນຈ້ະ ກໍຖືວ່າມາແລ້ວນີ້ ຊື້ຂະໜົມໂຕນີ້ ສາລີມັກກິນ ຊິຊື້ໂຕນີ້ກ່ອນ. ເອົາຂະໜົມກ່ອນ ໜ້າຈະເປັນກ້ອນ 1000 2000 ນີ້ແຫຼະ ປະມານນີ້ແຫຼະ 1000 ກີບ. ພີ່ນ້ອງ ເອົາ ຂາຍຫຼາຍຢ່າງເລີຍ. ໂອ້ ຂ້າງໃນມີເສື້ອຜ້າພ້ອມ. ຊື້ແລ້ວໂຕນີ້ ກ້ອນລະ 2000 ກີບ. ມາພໍ້ໂຕນີ້ ເພິ່ນຕົ້ມໃບຂີ້ເຫຼັກ ນີ້ຈະເປັນອາຫານຂອງຊາວບ້ານ. ເພິ່ນກຳລັງຕົ້ມຢູ່ຈຸດນີ້. ບັນຍາກາດນີ້ສວຍງາມພີ່ນ້ອງ. ດຽວອວຍກ້ອງຝັ່ງນີ້ນຳ ຫຼາຍໆຢ່າງ ພາບໃນວິດີໂອນີ້ ກິດຈະກຳ. ດຽວຍ່າງໄປທາງນີ້ກ່ອນ. ບ້ານນີ້ສາລີເມື່ອຫຼາຍເດືອນກ່ອນ ຫຼືວ່າປີກາຍປີກ່ອນ ເຄີຍມາເປີດຕູ້ເດ້ ເຄີຍມາເປີດຕູ້ ເຄີຍມາເອົາເຄື່ອງສຽງວົງໝູ່ເພື່ອນສາລີທີ່ອອກຄລິບບ້ານພອນໃນ 3-4 ມື້ຫຼັງນີ້ລະ ໄປເປີດໃນໝູ່ບ້ານນີ້ ງານແຕ່ງພີ່ນ້ອງ. ແຕ່ວ່າປີນີ້ບໍ່ມີແລ້ວ. ອັນນີ້ກໍເຂົ້າອີກຈຸດໜຶ່ງນີ້ ນ້ອງເພິ່ນກຳລັງເຮັດວຽກທີ່ກ່ຽວກັບເຂົ້າ. ເອົ້າ ສາມສີເລີຍ ເຂົ້າແບບໃດມີສາມສີອັນນີ້ ອັນນັ້ນສີໜຶ່ງອີກ ອັນນັ້ນສີໜຶ່ງອີກ. ມັນເປັນເຂົ້າໄຮ່ຫຼືເຂົ້ານາ ຕາມເບິ່ງນີ້ ໜ້າຈະເປັນເຂົ້ານາບໍ່? ດຽວຖາມພາສາຂອງໝູ່ບ້ານກ່ອນ. ໂດຍນີ້ຫຍັງແມ່ນ ເມື່ອກີ້ໂດຍນີ້ຫຍັງ? ໂດຍໄທ ໂດຍໄທນີ້ເລີຍນີ້. ອັນນີ້ໂດຍນີ້ ໂຕນີ້ເຂົ້ານາພີ່ນ້ອງ ໂຕເມັດສີຂາວນີ້ ໂຕນັ້ນເມັດອັນນັ້ນເດ້ ໂຕນີ້ເຂົ້ານາ ໂຕນີ້ ນີ້ເມັດເຂົ້ານາເປັນແບບນີ້ ແຕກຕ່າງກັນເດ້ ແຕກຕ່າງກັນ. ສາລີງົງຢູ່ ເພາະວ່າສີຕ່າງກັນເດ້ ຕາກແດດໄວ້ແລ້ວເອົາໄປໃສ່ກະສອບເປົ່າຕໍ່ ກ່ອນຊິເອົາໄປສີໄປປັ່ນຕ່າງໆ. ໂອ້ ຫຼາຍໆຢ່າງພີ່ນ້ອງ ພົບເຈີໃນໝູ່ບ້ານ ກິດຈະກຳໃນຈຸດນີ້. ບັນຍາກາດຕໍ່ເນື່ອງພີ່ນ້ອງ ເກັບພາບຕໍ່ເນື່ອງ. ໂຕນີ້ເພິ່ນຕົ້ມແມ່ນຫຍັງອັນນີ້ ໜ້າຈະໄດ້ອາຫານຄືກັນໂຕນີ້ ແມ່ນຫຍັງໂດນີ້ເອີຍ? ອາປຸ ໂຕນີ້ກໍຂີ້ເຫຼັກພີ່ນ້ອງ ເພິ່ນຕົ້ມຂີ້ເຫຼັກຄືກັນ. ພາສາທີ່ສາລີລົມກັບເອື້ອຍເພິ່ນຖາມເພິ່ນນີ້. ຈຸດນີ້ພີ່ນ້ອງເນາະ ຫຼາຍໆຢ່າງ. ປ້າ ພີ່ນ້ອງ ໂຕນີ້ ສາລີມາພໍ້ໃນບ້ານໃນເຮືອນເພິ່ນນີ້ ມັນເປັນແນວໃດອັນນີ້? ລູກປືນເດ້ທຸກຄົນ ອັນນີ້ບໍ່ແມ່ນເບົາໆເດ້ ໜັກເດ້. ສະພາບຮູບຮ່າງນີ້ຖືວ່າຍັງຈື່ເລີຍລະນີ້ ນີ້. ໂອ້ຍ ພີ່ນ້ອງເອີຍ ອັນຕະລາຍເດ້. ຂ້າງໃນບໍ່ຮູ້ວ່າມັນເປັນແນວໃດ ແຕ່ວ່າຂ້າງນອກນີ້ ສະໜິມກິນກໍຄືລ່ອງລອຍຫຼົງເຫຼືອຈາກຫຼາຍປີນີ້ ບົ່ງບອກໂດຍຊັດເຈນເລີຍແຫຼະພີ່ນ້ອງ. ເປັນລູກປືນເກົ່າບົ່ມຫຼົງເຫຼືອໃນໝູ່ບ້ານ. ນີ້ທາງຫຼັງ ແລ້ວກໍທາງໜ້ານີ້ເປັນແບບນີ້ ນີ້ ທາງໜ້າ. ໂຕນີ້ຄວາມຍາວນີ້ໜ້າຈະ 20 40 50 ເຊັນນະພີ່ນ້ອງນະ. ໜ້າຈະ ຝັ່ງນີ້ຄວາມກວ້າງນີ້ໜ້າຈະ 14 ເຊັນ ຈົນຮອດທາງປາຍໜ້າຈະ 5 ເຊັນ. ໂອ້ ກໍຖືວ່າໃຫຍ່ ຖ້າວ່າໄໝ້ນີ້ອັນຕະລາຍເດີພີ່ນ້ອງເດີ. ໃນເຂດຊົນນະບົດນີ້ມີຫຼາຍແບບນີ້ນະ ລູກປືນເກົ່າ ຫຼືວ່າລູກບົມນ້ອຍແບບນີ້ ຍັງຫຼົງເຫຼືອໃຫ້ເຫັນໃນເຂດຈຸດນີ້. ເພິ່ນເອົາໄວ້ໃຊ້ງານ ຫຼືວ່າແນວໃດ ຍັງບໍ່ແນ່ໃຈກັນ ແຕ່ເພິ່ນເອົາກອງໃນຈຸດນີ້. ແຕ່ທີ່ແນ່ໆນີ້ ສາລີບໍ່ແນ່ໃຈເດີ ໂຕນີ້ສາລີບໍ່ແນ່ໃຈຄືກັນວ່າແຕກ 100% ແລ້ວຫຼືບໍ່ ຕ້ອງຖາມເຈົ້າຂອງໂຕນີ້ຈຶ່ງຈະຮູ້. ອ້າຍເພິ່ນບໍ່ໄດ້ຢູ່ ເຫັນແຕ່ເອື້ອຍເພິ່ນຢູ່ທາງນີ້ ເຈົ້າຂອງເຮືອນເພິ່ນນີ້ແຫຼະນີ້. ພີ່ນ້ອງເອີຍ ເອົາເກັບພາບຈຸດອື່ນໆໄປນຳບາດນີ້ ພົບເຈີໃນຈຸດນີ້. ສາລີກັບມາອີກເທື່ອໜຶ່ງຈຸດນີ້ ເພາະວ່າຖ່າຍໃນຈຸດລູກບົມປືນ ລູກປືນນະ ຢູ່ຈຸດນັ້ນນະ ຫ່າງກັນບໍ່ຫຼາຍ. ກັບມາອີກເທື່ອໜຶ່ງ ນ້ອງເພິ່ນໃນບ່ອນທີ່ສາລີນັ່ງໃນຖ່າຍເມື່ອຕົ້ນໆ. ອັນນີ້ມາພໍ້ຄົນໃໝ່ອີກມານີ້ ຄົນໃໝ່ອີກມານັ່ງຢູ່ນີ້. ເອົາ ເປີດເພງແລ້ວນ້ອງເພິ່ນນີ້ ຄົນໃໝ່ນີ້ ຢາກຮູ້ຊື່ເດ້ບາດນີ້. ດຽວຖາມພາສາໝູ່ບ້ານນະ ລະມື້ນີ້. ອັນນີ້ນະ ອັນນັ້ນເໝືອນ ລີ ນ້ອງລີ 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 ນ້ອງລີ. ອັນນີ້ແມ່ ແມ່ ອັນນີ້ແມ່ ປົມ ປົມມາ ນ້ອງປົມມາ. 10 ປີອາຍຸໄໝ? ເບິ່ງ 16 ປີ. ອັນນີ້ ໂອ້ຍ ຈະເປີດຢູ່ເຫລອ ຈະເປີດຢູ່ ໂທລະສັບ ໂທລະສັບນ້ອງເປີດ. ຢຸດໄວ້ ນຳໄປ ນ້ອງລີ. 10 ປີອາຍຸໄໝ? 14 14 ປີ ນ້ອງລີ 14 ປີ. ໂອ້ ພີ່ນ້ອງເອີຍ ງາມເດ້ ງາມແບບຜູ້ສາວໃນໝູ່ບ້ານ ກໍຄືສາວໂສດຄົນໜຶ່ງອີກ ນ້ອງລີ. ໂອ້ ພີ່ນ້ອງເອີຍ ມາພໍ້ນ້ອງເພິ່ນ ຢູ່ນີ້ມີສັນຍານເນາະ. ໂອ້ ບ້ານນີ້ມັນມີສັນຍານບາງບ່ອນເດີພີ່ນ້ອງເດີ ແລະນ້ອງເພິ່ນມາຮວມຕົວມາຫຼິ້ນເນັດຢູ່ນີ້ນີ້. ກໍຖືວ່າສາລີປະສົມປະສານໃນຄລິບພໍ້ເພິ່ນອີກຈຸດໜຶ່ງ ເມື່ອຕົ້ນໆກໍສາລີຖ່າຍໃນຈຸດນີ້ ແຕ່ວ່າຄົນໜຶ່ງອີກ ຄົນເກົ່ານະ ຄົນກາງນີ້ ແຕ່ວ່າຄົນໃໝ່ນີ້ກໍຄືນ້ອງລີ ນ້ອງເພິ່ນນີ້. ໂອ້ ຄັນງາມແບບນີ້ນີ້ ທຳບາງທີມີ FC ອ້າຍເບິ່ງໃນຊ່ອງນີ້ ເຂົາຢາກຕິດຕໍ່ນີ້ ເຮັດແນວໃດບັດນີ້? ຄົນໄທເຂົາກໍມັກຄົນລາວຄືກັນໄດ໋ ຄັນຖືກໃຈເຂົາ ເຂົາກໍເຫັນໃນວິດີໂອໃນຊ່ອງນີ້ລະນີ້. ເອົາ ພີ່ນ້ອງ ບັດນີ້ ເອົາບໍ່? ເອົາ ຜູ້ບ່າວ ຜູ້ບ່າວຄົນໄທເອົາບໍ່? ແນ່ ເຈົ້າເອົາເນາະ. ນ້ອງລີເດ້ ເອົາບໍ່ນ້ອງລີ? ແນ່ ເອົາບໍ່? ບໍ່ຈັກພາສາເຂົາ. ບໍ່ຈັກພາສາ ບໍ່ເອົາອີກ. ອັນນີ້ນ້ອງນີ້ເດ້ ນ້ອງເອົາບໍ່? ນີ້ ເອົາແລ້ວຜູ້ນີ້. ອາດຈະເປັນໄປໄດ້ເດີ ອ້າຍຫຍອກຊື່ໆດອກ ແຕ່ວ່າຄວາມຈິງບາງທີອາດຈະເປັນໄປໄດ້. ບາງທີເຂົາເບິ່ງຄລິບແລ້ວເຂົາແຊັດຫາອ້າຍເດ້ ມັນມີເຟສອ້າຍໄດ໋ ໃນຢູທູບມັນມີເຟສຢູ່ໄດ໋ ດ້ານຫຼັງນີ້ ເຂົາທັກຫາວ່າ ໂອ້ ບ່າວສາລີເອີຍ ວ່າຄົນນີ້ຄົນນີ້ບ້ານໃດນໍ ຕາມຫາໃຫ້ແດ່ໄດ້ບໍ່? ຄ່າດົງຄ່າດອງເຂົາຖາມໄປນີ້ ເຮັດແນວໃດບັດນີ້? ເລື່ອງຄ່າດອງນ້ອງຕ້ອງອີກແບບໜຶ່ງເດີພີ່ນ້ອງເດີ ອາດຈະເປັນເລື່ອງໜຶ່ງທີ່ຊັບຊ້ອນໃນເລື່ອງຄ່າດອງນີ້. ແຕ່ລະບ່ອນແຕ່ລະບ້ານໃນຮີດຄອງປະເພນີຄົນຊົນເຜົ່າໃນລາວນີ້ມີຄວາມແຕກຕ່າງກັນໄປ. ຫຼັກໆເລີຍຕ້ອງມີຄວາຍມີງົວ ຖ້າວ່າມີງານແຕ່ງເດີພີ່ນ້ອງເດີ ເອີ່ຍເຖິງໃນຄລິບ ແລ້ວກໍເອີ່ຍເຖິງໃນງານແຕ່ງໄປນຳຫຼາຍໆຢ່າງ. ຈຸດນີ້ ທາງຫຼັງພຸ້ນກໍເອື້ອຍເພິ່ນເຮັດອັນນັ້ນອີກລະບັດນີ້. ຕໍ່ໄປນີ້ຊິໄປໃສນີ້ ຫຼັງຈາກນັ່ງຫຼິ້ນອິນເຕີເນັດແລ້ວ? ອາບນ້ຳຕອນຄ່ຳໆເນາະ. ສາມຄົນນີ້ອາບນຳກັນບໍ່? ແມ່ນເນາະ. ນ້ອງລີນີ້ກະ ນ້ອງລີກະເຮືອນທາງໃດນ້ອງລີ? ທາງເຮືອນທາງຫຼັງພຸ້ນບໍ່? ເບິ່ງ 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 ຜູ້ເຮືອນນ້ອງເພິ່ນຢູ່ທາງນັ້ນພີ່ນ້ອງ. ເມື່ອກີ້ນີ້ເຫັນນ້ອງເພິ່ນຢູ່ນັ່ງໃນເຮືອນ. ເອົາ ຫວັງວ່າຄັນນ້ອງໄປອາບນ້ຳຕອນແລງ ບາງທີກະ ຄັນອ້າຍມີເວລາຊິໄປເບິ່ງນຳບ່ອນອາບນ້ຳເດີ ອາບນ້ຳເຊເນາະ. ນີ້ພີ່ນ້ອງ ວິຖີຊີວິດເຂດນີ້ ເຂົາຍັງອາບນ້ຳເຊ ຫຼືວ່ານ້ຳແບບລຳຫ້ວຍ ກໍຄືເຊໃຫຍ່ ແມ່ນ້ຳໃຫຍ່ໆນັ້ນລະພີ່ນ້ອງເນາະ. ສາຍເຊບັງຫຽງໃນເຂດນີ້ເດ້ ອາບນ້ຳແລ້ວກໍຂຶ້ນມາ ແລ້ວກໍກິນເຂົ້າຕ່າງໆເນາະ. ໂອ້ ວິຖີຊີວິດແບບນີ້ເດ້ພີ່ນ້ອງ ຜູ້ສາວ ຖືວ່າຜູ້ສາວບ້ານປາຍອີກຈຸດໜຶ່ງທີ່ມີຄວາມເປັນດັ່ງເດີມ. ຄວາມງາມກໍງາມແບບທຳມະຊາດນີ້ ເຂດນ້ອງເພິ່ນນີ້ຂາວໆນີ້ ຂາວໆແບບທຳມະຊາດ ສວຍງາມນະພີ່ນ້ອງນະ. ອ້າຍໄປກ່ອນເດີບັດນີ້ເດີ. ຂອບໃຈຫຼາຍໆ ວິດີໂອນີ້ ພໍໄດ້ຮູ້ວ່າຄັນຄົນໄທກໍເອົາເນາະ ບາງຄົນເນາະ. ຄືນ້ອງເພິ່ນນີ້ເອົາ ອັນນີ້ນ້ອງລີ ນ້ອງຫຍັງເກາະ? ນ້ອງລີວ່າບໍ່ຮູ້ພາສາແລ້ວບໍ່ເອົາ. ເຈົ້າເດ້? ເອົາ. ນີ້ເອົາ ສອງຄົນເອົາ ນ້ອງລີບໍ່ເອົາ. ນີ້ ເອົາພະລັງນີ້ບໍ່? ພະລັງບໍ່ພ້າວ ເອົາຄົນໄທກ່ອນ. ດີໆ ເອົາ ພີ່ນ້ອງ ບັດນີ້ຊົມຈຸດອື່ນໄປນຳ ຫຍອກນ້ອງເພິ່ນໃນລະຫວ່າງຖ່າຍທຳໃນໝູ່ບ້ານນີ້ ພີ່ນ້ອງ ເກັບພາບ. ສາລີຢູ່ຈຸດນີ້ທຸກຄົນ ອັນນີ້ບ່ອນເພິ່ນປູກຜັກໄດ້ ສັງເກດໃຫ້ເພິ່ນເຮັດອັນນີ້ ສູງໆນີ້ ມີຄວາມແປກເປັນພິເສດ ກໍຄືປູກຜັກ ຜັກບົວຫົວຫອມໄວ້ກິນ. ດຽວຊົມໃຫ້ເຫັນນີ້ ຢືນເບິ່ງກອງໃຫ້ເຫັນກ່ອນ. ປະມານນີ້ພີ່ນ້ອງ ເພິ່ນປູກໄວ້ໃຊ້ໄວ້ກິນ ກໍສາມາດພົບເຈີໃນຈຸດນີ້ໃນໝູ່ບ້ານນີ້ແຫຼະ. ໂອ້ ພີ່ນ້ອງ ມີຄວາມແຕກຕ່າງເດີພີ່ນ້ອງເດີ ເຂດນີ້. ຫຼັງຈາກທີ່ຖ່າຍຜູ້ແສຜູ້ສາວຈຸດນັ້ນ ແລ້ວສາລີອອກມາຊົມມາຖ່າຍໃນຈຸດນີ້ພີ່ນ້ອງເນາະ ບັນຍາກາດມຸມນີ້ຂອງໝູ່ບ້ານ. ເອົາ ບັດນີ້ຊົມຈຸດອື່ນໆໄປນຳ. ຕົວນີ້ອີກຈຸດໜຶ່ງພີ່ນ້ອງ ອັນນີ້ນີ້ ອັນນີ້ເຂົາເອີ້ນວ່າເຫຼັກ ຫຼືວ່າເສດເຫຼັກທີ່ຖັງນ້ຳມັນນະ ເພິ່ນປາດເອົາທຸກຄົນເນາະ ເພິ່ນປາດແລ້ວເພິ່ນເອົາມາໃສ່ອັນເປັນແຜ່ນແບບນີ້. ບາງຄົນກໍນິຍົມເອົາໄປມຸງເຮືອນ ຫຼືວ່າເລົ້າເຂົ້າຕ່າງໆ ນີ້ ແຕ່ວ່າຈຸດນີ້ເພິ່ນບໍ່ໄດ້ໃຊ້ ແລ້ວເພິ່ນມາໄວ້ໃນຈຸດນີ້. ສິ່ງທີ່ພິເສດເລີຍກໍຄືເຫຼັກນີ້ ເຫຼັກຫຼົງເຫຼືອຈາກເມື່ອກ່ອນ ທີ່ເພິ່ນຍັງຫຼົງເຫຼືອ ແລະ ເກັບໄວ້ໃນຈຸດນີ້. ເຫຼັກພວກນີ້ຈະເປັນເຫຼັກຍ້ອນຫຼັງເມື່ອຫຼາຍປີກ່ອນ ເມື່ອຊ່ວງສົງຄາມໃນລາວ ຫຼືວ່າເສດເຫຼັກທີ່ຫຼົງເຫຼືອຈາກຍຸກສົງຄາມ ກໍຄືຖັງນ້ຳມັນ ພວກທະຫານ ພວກຜູ້ຄົນທີ່ເຮັດເສິກເຮັດສົງຄາມໃນລາວເມື່ອກ່ອນ ພີ່ນ້ອງເນາະ. ເລື່ອງສົງຄາມກໍເປັນອີກເລື່ອງໜຶ່ງ ແຕ່ວ່ານີ້ຄືເສດເຫຼັກທີ່ຍັງຫຼົງເຫຼືອໃນໝູ່ບ້ານນີ້. ເຄື່ອງເກົ່າແກ່ດັ້ງເດີມຍັງຫຼົງເຫຼືອຫຼາຍໆຢ່າງໃນໝູ່ບ້ານແຫ່ງນີ້ ພີ່ນ້ອງເນາະ. ສຳລັບຈຸດນີ້ ເອົາ ບັດນີ້ຊົມຈຸດອື່ນໆໄປນຳອີກໜຶ່ງຊັອດ. ຕົວນີ້ກໍເຂົ້າອີກນີ້ ເພິ່ນຕາກໄວ້ນີ້ ສັງເກດທຸກຄົນ ເຂົ້ານີ້ ສາລີເຂົ້າມາໃນແຕ່ລະເທື່ອນີ້ ເຫັນຫຼາຍໆຈຸດແລ້ວລະນີ້ ກໍຈະເອີ້ນວ່າເຂົ້າເປືອກ ຕົວນີ້ເຂົາເອີ້ນວ່າເຂົ້າເປືອກ ຝັ່ງລາວເອີ້ນວ່າເຂົ້າເປືອກ. ເພິ່ນຕາກໄວ້ເພື່ອໄວ້ໃຊ້ໄວ້ກິນຕໍ່ໄປ ກໍຄືເອົາໄປໃຊ້ໄປບົດໄປສີຕ່າງໆ ອອກມາເປັນເມັດທີ່ສາມາດກິນໄດ້ ໜຶ້ງໄດ້. ຂັ້ນຕອນຕໍ່ໄປກໍເອີ້ນວ່າເມັດເຂົ້າໜຽວ ນີ້ຕ້ອງຜ່ານຂັ້ນຕອນພວກນີ້ເດ້. ວິຖີຊີວິດຊາວບ້ານ ຖ້າເປັນຊ່ວງຄ່ຳໆມາ ເພິ່ນຈະບຸບມາໃສ່ກະສອບໃສ່ເປົາຕ່າງໆ. ມື້ຕໍ່ໄປກໍອາດຈະຕາກອີກຕໍ່ເນື່ອງ ເພື່ອໃຫ້ເຂົ້ານັ້ນແຫ້ງ ແຫ້ງ. ປົກກະຕິເຂົ້າມັນຈະປຽກໆນະພີ່ນ້ອງນະ ຈາກບ່ອນເກັບກ່ຽວ ຫຼືວ່າບ່ອນປັ່ນຕ່າງໆ ຈາກໄຮ່ຈາກນາ ແລ້ວມັນຈະປຽກໆ ມັນຕາກໄວ້ແບບນີ້. ຖ້າເຮົາບໍ່ຕາກ ມັນອາດຈະປຽກແຫຼະ ກໍຄືມັນບໍ່ສາມາດຈະສີໄດ້ ກໍເປັນໄປໄດ້. ກໍເປັນເລື່ອງລາວອີກຈຸດໜຶ່ງທີ່ພົບເຈີໃນຈຸດນີ້ ໃນໝູ່ບ້ານແຫ່ງນີ້ ພີ່ນ້ອງເນາະ. ສາລີມາຢູ່ຈຸດນີ້ອີກ ພີ່ນ້ອງ. ບັດນີ້ລົງໄປທີ່ເຊກ່ອນ. ອັນນີ້ສາຍເຊທີ່ຜູ້ຄົນ ຫຼືວ່າຜູ້ສາວທີ່ສາລີຖາມເມື່ອກາງໆຄລິບນະ ນ້ອງລີ ນ້ອງຫຍັງນະ ສອງສາມຄົນນະ ເຂົາວ່າເຂົາອາບນ້ຳ ຄັນເຂົາລົງມາອາບ ກໍເຂົາມາອາບມາຈຸດນີ້ແຫຼະ ພີ່ນ້ອງເນາະ. ໃນຈຸດສາຍເຊນີ້ລະ ນີ້ແຫຼະວິຖີຊີວິດຊາວບ້ານ ຍັງຫຼົງເຫຼືອໃຫ້ເຫັນ ແລະ ພົບເຈີໃນໝູ່ບ້ານແຫ່ງນີ້. ກິດຈະກຳທີ່ເອີ່ຍເຖິງ ແລະ ເລົ່າຫຼາຍໆຢ່າງໃຫ້ FC ໃຫ້ທ່ານຜູ້ຊົມໄດ້ຊົມ. ໂອ້ ຝັ່ງພຸ້ນຜູ້ສາວນັ້ນນະ ຂຶ້ນແຕ່ອາບນ້ຳ ໃນກ້ອງອາດຈະຊູມໄປບໍ່ຮອດ ພີ່ນ້ອງ. ໂຕນີ້ເຂົາຫົດຜັກໃນຈຸດນີ້ ເຂົາຫົດຜັກ ຜັກບົ່ວຫອມ ເຂົານິຍົມປູກຜັກໃນບໍລິເວນລິມເຊ ຫຼືວ່າລິມແມ່ນ້ຳໃນຈຸດນີ້ນີ້ເດ້ ເຂົາປູກຜັກບົ່ວຫົວຫອມໄວ້ໃຊ້ໄວ້ກິນ. ໂອ້ ສຸດຍອດບັນຍາກາດ ພີ່ນ້ອງ ເກັບພາບຫຼາຍໆຢ່າງ ບາງຄົນກໍໃຊ້ອາບ ໃຊ້ອັນນັ້ນ ສະເພາະນ້ຳໃນຈຸດນີ້. ບ້ານນີ້ນະ ມັນເປັນດິນຊາຍພື້ນດິນ ເຂົາເຈາະນ້ຳ ມີນ້ຳບາດານຢູ່ຈຸດໜຶ່ງ ແຕ່ວ່າຫຼັກໆແລ້ວເພິ່ນເອົາໄປໃຊ້ໄປກິນ ແຕ່ວ່າໂຕນີ້ນ້ຳອາບ ຄົນໝົດໝູ່ບ້ານ ລວມທັງຜູ້ຍິງຜູ້ຊາຍ ຜູ້ເຖົ້າຜູ້ແກ່ ຜູ້ເລັກຜູ້ນ້ອຍ ກະທະຍອຍເຂົ້າມາອາບນ້ຳ ໂດຍສະເພາະຫຼັງຈາກທີ່ສາລີຖ່າຍນີ້ ເລີຍໄປຫຼາຍນາທີຕໍ່ໜ້າ ຫຼືວ່າຊົ່ວໂມງກວ່າຕໍ່ໜ້ານີ້ ອາດຈະມີຄົນມາອາບຫຼາຍກວ່ານີ້. ນີ້ ຕອນນີ້ນ້ອງເພິ່ນ ນີ້ເດ້ ນ້ອງເພິ່ນເອົານ້ຳໄປຫົດຜັກ. ໂອ້ ພີ່ນ້ອງເອີຍ ໃຫ້ອ້າຍຫົດຊ່ອຍໄດ້ບໍ່? ຮະ? ອ້າຍແຮງໄດ໋ ມີກ້າມໄດ໋ ນີ້. ຫຍອກນ້ອງເພິ່ນ ພີ່ນ້ອງ. ເອົາ ຫົດຜັກ ເປັນວິຖີຊີວິດປະຈຳວັນ ເຮັດທຸກມື້ຈົນກວ່າຜັກຈະສູງ ແລະ ສາມາດກິນໄດ້. ຖ້າຊ່ວງນ້ຳຂຶ້ນເພິ່ນກໍບໍ່ໄດ້ເຮັດ ແຕ່ຊ່ວງນ້ຳລົງບາດນີ້ເພິ່ນກໍກັບມາເຮັດອີກເທື່ອໜຶ່ງທຸກໆປີໃນຈຸດນີ້ນະ. ນີ້ນ້ອງເພິ່ນຜູ້ສາວ ໂອ້ຍ ງາມເດ້ນີ້ ເອາະໆຢູ່ ພີ່ນ້ອງເນາະ. ໜ້າຈະ 13 14 ປີແລ້ວນີ້ ຜູ້ສາວເຂດຊົນນະບົດ ຖືວ່າເຕັມຕົວແລ້ວນະ ສ່ຳນີ້ເຕັມໂຕແລ້ວ ພີ່ນ້ອງເນາະ. ງານດອງງານວິວາຄູ່ສົມລົດຕ່າງໆ ກໍຈະຟ້ອນເຕັ້ນກັນນີ້ແຫຼະ ປະມານນີ້ແຫຼະ ພີ່ນ້ອງ. ສ່ວນຫຼາຍເຄີຍເຫັນໃນຄລິບຕ່າງໆ ທີ່ລີເຄີຍຖ່າຍ. ນັ້ນໆ ລະມຶງແມ່ນບໍ່? ເຮີ້ຍ ຕາເຕີງເລີຍ. ເອີຍ ໂອດອັນນີ້ເຮີ້ຍ ໂອດຫຼືອັນນີ້. ນີ້ ສາລີຖາມ ພີ່ນ້ອງເອີຍ. ເອົາປະມານນີ້. ຜູ້ ທາງພຸ້ນມີເຮືອຈັກ ມີຫຍັງຫຼາຍໆຢ່າງນະ ໂດຍສະເພາະສວນແບບນີ້ນີ້ຫຼາຍໆເດ້. ຜູ້ ຂອງພຸ້ນກໍແມ່ນໝົດນີ້. ດຽວພາໄປເບິ່ງກ່ອນ ພີ່ນ້ອງ. ກໍຖືວ່າຄລິບນີ້ລວບລວມຫຼາຍໆຢ່າງ ໂດຍສະເພາະສາລີຖ່າຍອອກໄປນີ້ ພີ່ນ້ອງເນາະ. ນີ້ ຫຼາຍໆຢ່າງໃນວິດີໂອ ແລະ ເອີ່ຍເຖິງຫຼາຍໆຢ່າງ ແຕກຕ່າງຈາກຄລິບເກົ່າ ລະບົບເຄື່ອງສຽງຕ່າງໆ ພີ່ນ້ອງ FC ວິຖີຊີວິດກໍອາດຈະຊົມໃນຈຸດນີ້ ແລະ FC ທີ່ຊື່ນຊອບງານເຄື່ອງໄຟເຄື່ອງສຽງ ງານວິວາຄູ່ສົມລົດຕ່າງໆໃນລາວ ກໍອີກຄລິບໜຶ່ງມື້ໜ້າເດີ ພີ່ນ້ອງເດີ. ຄລິບນີ້ອັບເດດວິຖີຊີວິດ ອັນນີ້ເພິ່ນກຳລັງປູກນີ້ ຜັກເພິ່ນ. ດຽວຊິລົມປະຊາໝູ່ບ້ານກ່ອນ. ເອີຍ ຜັກບໍ່ເກຍຢາ ກຳລັງໂຈະກິໂນ ພໍ່ພາໄມໂຈະ ຈຶມ ໃຫ້ຕະບົນໂຣ ລານຕະເກີນໂຣ ຊ່າງມື້ຕະໄງບໍ່? ໂຈະຊຸຍຈິດາ ຈິດາ ໜ້າກາຍລະຈິດາ. ນີ້ໆ ທຸກຄົນ ເພິ່ນກຳລັງປູກ ລົມປະຊາໝູ່ບ້ານກັບເພິ່ນນີ້. ນີ້ ຖາມວ່າ ໂອ້ ເພິ່ນປູກໄດ້ໃດນີ້ ດ້ວຍວິທີທຳມະຊາດວ່າຊັ້ນ. ເນາະເອີຍເນາະ. ເດ້ ເພິ່ນປູກແນວນີ້ທຸກຄົນ. ບາດໄງຕີບໍ່? ດູເນາະ ອາທິດໜຶ່ງເນາະ. ເອົາ ເພິ່ນກຳລັງປູກຢູ່. ເອົາ ພີ່ນ້ອງ ເອົາ ຊົມຈຸດອື່ນໄປນຳ. ອີກໜຶ່ງເລື່ອງລາວບັດນີ້ ຫຼາຍໆຄົນເດ້ ຫຼາຍເຈົ້າຂອງ ບໍ່ແມ່ນເຈົ້າຂອງດຽວເດ້ ຫຼາຍເຈົ້າຂອງ. ອັນນີ້ເປັນພວກສາຍໄຟນີ້ ສັງເກດພີ່ນ້ອງ ນີ້ ພວກສາຍໄຟນີ້ ສາຍໄຟຍັງມີໄຟຢູ່ເດ້. ເພິ່ນເອົາໂປມເອົາໄດມາລົງໃນນີ້ ແລ້ວເພິ່ນກໍໄດຂຶ້ນນຳ ໂປມຂຶ້ນນຳ ກໍຄືມັນຈະມີທໍ່ຢູ່ທຸກຄົນນະ. ນີ້ ມັນຈະມີທໍ່ນ້ຳຢູ່ ເຂົາເອົາເຄື່ອງໄດຕ່າງໆນຳມາໂປມຂຶ້ນນຳ ຂຶ້ນໄປໃນເຮືອນ ກໍຕ້ອງຜ່ານຂັ້ນຕອນໄຟຟ້າພວກນີ້ ສາຍໄຟຟ້າເດ້ ສາມສາຍນີ້ ສາມເຈົ້າ ກໍຄືສາມໄດນີ້ ໜ້າຈະແມ່ນປະມານນັ້ນລະ. ໃນເຂດນີ້ ນີ້ເດ້ ທາງນີ້ກໍຜັກຄືກັນ. ອັນນີ້ກໍ ໂອ້ໂທ້ ຊຸລະມຸນ ມີແຕ່ຜູ້ສາວນ້ອຍເລີຍ. ອັນນີ້ກໍ ນີ້ ປາໂທ້ ນີ້ເຂົາໃສ່ປຸຍ ອັນນັ້ນນະ ຂີ້ແບ້ນະ ຂີ້ແພະ ຂີ້ອັນນັ້ນນະ ຂີ້ແບ້ ພີ່ນ້ອງເນາະ. ເພິ່ນນິຍົມໃສ່ໃນຈຸດນີ້. ເອົາ ນ້ອງໆເພິ່ນຂະຫຍັນນະພີ່ນ້ອງ. ທາງນີ້ກໍອາບນ້ຳນີ້ ຈຸດເຂົາອາບນ້ຳນີ້ເດ້ ບາງຄົນອາບແລ້ວນີ້. ນີ້ພີ່ນ້ອງ ເອົາ ບາດນີ້ອາບນ້ຳ ນ້ຳນີ້ຖືວ່າ ໂອ້ ຖ້າວ່າເປັນຊ່ວງລະດູ ເດືອນ 3 ເດືອນ 4 ເດືອນ 5 ນີ້ຈະອອກໃສໆກວ່ານີ້. ຊ່ວງນີ້ນ້ຳຍັງຂຸ້ນຢູ່ ແຕ່ຈຳເປັນຕ້ອງໄດ້ອາບ ຈຳເປັນຕ້ອງໄດ້ອາບ ເພາະວ່າເຂດນີ້ມັນ ບ້ານນີ້ມັນບໍ່ມີນ້ຳຈຸດອື່ນພີ່ນ້ອງ ນອກຈາກຈຸດນີ້ ເປັນແຫຼ່ງນ້ຳອາໄສ ນ້ຳອາບພີ່ນ້ອງເນາະ. ກິນກໍກິນນ້ຳບາດານໃນໝູ່ບ້ານ ສ່ວນລວມອີກຈຸດໜຶ່ງ ແຕ່ສາລີບໍ່ໄດ້ຖ່າຍໃນມື້ນີ້. ສະແງດບໍ່? ເອົາ ເກັບພາບຈຸດອື່ນໄປນຳພີ່ນ້ອງເດີ. ໂອ້ ຝັ່ງທາງຫຼັງກໍເຮືອນະ ເພິ່ນສັນຈອນຄົນແກ່ຊາວບ້ານໄປພຸ້ນ. ບ້ານນີ້ບໍ່ມີສະພານໄມ້ ຫຼືວ່າຂົວ ສັນຈອນໂດຍເຮືອຕ່າງໆ ນີ້ແບບນີ້ພີ່ນ້ອງເນາະ. ນີ້ ຊົມຈຸດອື່ນໄປນຳເດີພີ່ນ້ອງ. ບັດນີ້ເກັບພາບຈຸດອື່ນໄປນຳຫຼາຍໆຢ່າງ ລວບລວມພາບໃນວິດີໂອນີ້. ທຸກຄົນ ບັດນີ້ສາລີຕັດພາບປຸບປັບຈຸດນີ້ ຫຼັງຈາກຂຶ້ນມາຈາກຈຸດເຊ ທີ່ສາລີເອີ່ຍເຖິງວ່ານ້ຳກິນໃນໝູ່ບ້ານ ຫຼືວ່າຈຸດດຽວ ກໍຄືຈຸດນີ້ແຫຼະພີ່ນ້ອງເນາະ. ທັງໝູ່ບ້ານນີ້ກິນນ້ຳຈຸດນີ້ຈຸດດຽວ ເປັນນ້ຳໃສນີ້ ເອື້ອຍເພິ່ນກຳລັງເອົາ ເປັນນ້ຳບາດານພື້ນດິນ ກໍຄືເພິ່ນເຈາະເປັນນ້ຳ ໜ້າຈະເປັນໂຄງການອົງກອນຊ່ວຍເຫຼືອຕ່າງໆໃນເມືອງນີ້ແຫຼະພີ່ນ້ອງເນາະ ທີ່ເພິ່ນມາສ້າງໃຫ້ໃນຈຸດນີ້. ກໍຖືວ່າ ໂອ້ ນ້ຳອຸດົມສົມບູນ ມີໄຟຟ້າ ກໍຄືໄດຂຶ້ນມາ ເຄື່ອງຈັກ ເຄື່ອງໄຟຕ່າງໆ ໄດຂຶ້ນມານີ້ ເປັນແຫຼ່ງນ້ຳອາໄສຂອງຊາວບ້ານພີ່ນ້ອງຈຸດນີ້. ນ້ອງເພິ່ນກຳລັງເອົານ້ຳນີ້ພີ່ນ້ອງ ຜູ້ສາວຄົນໜຶ່ງຢູ່ໃນໝູ່ບ້ານ ເອົານ້ຳໄປກິນໄປໃຊ້ໄດ້ນີ້ ມາບາງເວລາກໍພໍນ້ອງເພິ່ນ ຜູ້ສາວໃນໝູ່ບ້ານນີ້ເດ້. ພີ່ນ້ອງເກັບພາບພໍໃຫ້ເຫັນຂັ້ນຕອນ ນຳໄປ ລະມືໃໝ່ໄປ ຮະ ລະມືໃໝ່ນຳໄປ ລຳຕອງ ນີ້ພີ່ນ້ອງ ນ້ອງລຳຕອງ ຊື່ຂອງນ້ອງເພິ່ນນະ ນ້ອງລຳຕອງ ຜູ້ສາວໃນໝູ່ບ້ານອີກຈຸດໜຶ່ງ. ວິຖີຊີວິດພີ່ນ້ອງ ຊາວບ້ານປ່າ ຊາວບ້ານນອກບ້ານນາ ມີຄວາມແຕກຕ່າງປະປົນກັນໄປ ວິຖີຊີວິດພີ່ນ້ອງ ນ້ຳກິນນ້ຳໃຊ້ ກະຕຸກນີ້ໜ້າຈະເປັນກະຕຸກນ້ຳມັນເຄື່ອງນີ້ແຫຼະ ເພິ່ນເອົາລາງຕ່າງໆ ແລ້ວເພິ່ນມາໃສ່ ສີ່ຕຸກ ຕຸກໜຶ່ງໜ້າຈະເກືອບໆ 2 ໂລ ນ້ຳໜັກນຳ ຖ້າວ່າເຕັມ ຫຼືວ່າໂລກວ່າໆ ຫັ້ນແຫຼະພີ່ນ້ອງເນາະ. ນີ້ສັງເກດນ້ອງເພິ່ນເອົາ ເຂົາເອີ້ນວ່າຫາບ ນີ້ວິທີຂອງເພິ່ນ. ພີ່ນ້ອງມີຄວາມແຕກຕ່າງເດີພີ່ນ້ອງເດີ ຄລິບນີ້. ເອົາ ນ້ອງເພິ່ນຫົວແລ້ວບັດນີ້. ນ້ອງເພິ່ນກັບແລ້ວພີ່ນ້ອງ ບັດນີ້. ເອົາ ຄລິບນີ້ ຈຸດນີ້ພີ່ນ້ອງ ເອົາປະມານນີ້. ນີ້ ຕອນນີ້ພີ່ນ້ອງ ສາລີຢູ່ໃນກຸ່ມສາວໆ ນ້ອງເພິ່ນນີ້ ຫຼັງຈາກທີ່ເພິ່ນເຮັດວຽກຫຼາຍໆຢ່າງ ອັນນີ້ກຳລັງຊິໄປອາບນ້ຳໄດ໋ນີ້ເດ້. ນ້ອງໆເພິ່ນກຳລັງຊິໄປອາບນ້ຳ ນ້ຳກໍຄືນ້ຳເຊ. ເວລາຕອນນີ້ ຊິໄປອາບນ້ຳພີ່ນ້ອງບາດນີ້. ນ້ອງເພິ່ນກຳລັງອັນນັ້ນ ຖືໄມ້ພາຍພ້ອມໄດ໋ນີ້ເດ້. ເພິ່ນໜ້າຈະຂ້າມໄປຝັ່ງນັ້ນເດ້ ຊິຂ້າມໄປຝັ່ງນັ້ນຂອງເຊພ້ອມ. ບັດທີນີ້ມາຮອດເຊແລ້ວ ນີ້ເດ້ ນ້ອງເພິ່ນຊິໄປແລ້ວບັດນີ້ເດ້. ນີ້ ເຮືອນີ້ເປັນເຮືອອາລູມິນຽມໂຍມໝົດເດ້ນີ້ເດ້. ກໍຄືກ່ອນຊິອາບນ້ຳ ນ້ອງເພິ່ນຊິຂ້າມໄປຝັ່ງພຸ້ນກ່ອນເດ້ ຂ້າມໄປຝັ່ງນັ້ນ ກໍຄືທາງນັ້ນມີໝູ່ບ້ານໜຶ່ງອີກນີ້ ເພິ່ນຊິໄປວຽກ ກໍຄື ຂີ່ແລ້ວ ນ້ອງລິສາຂີ່ແລ້ວ. ເບົາໆໃນເຮືອອາລູມິນຽມ. ນ້ອງຊິໄປກໍຄືໄປຕັດຫຍັງເກາະ ຕັດສິ້ນແມ່ນບໍ່ນ້ອງ? ໄປຕັດສິ້ນຕົວນີ້ເນາະ ສິ້ນນະ. ຢູ່ທາງຝັ່ງນັ້ນນະມີເຄື່ອງຕັດຫຍິບພີ່ນ້ອງ ກໍຄືເພິ່ນຊິເອົາຕົວນີ້ໄປຕັດຫຍິບ ຫຍິບກໍຄືມື້ໃດມື້ໜ້າ ຖ້າວ່າມີງານແຕ່ງກໍໃສ່ສິ້ນອອກຟ້ອນຮອບລຳວົງເດ້ພີ່ນ້ອງເດ້. ເອົາ ນ້ອງເພິ່ນໄປກ່ອນ ອ້າຍກັບສາລີກໍຖ່າຍທຳປະມານນີ້ແຫຼະ ໃຫ້ນ້ອງເພິ່ນໄປກ່ອນ ບັດແລ້ວເພິ່ນຊິກັບມາອາບນ້ຳພີ່ນ້ອງເນາະ. ໂອ້ ຜູ້ໃດພາຍບັດນີ້? ນ້ອງລິສາພາຍບໍ່? ນ້ອງລິສາພາຍບໍ່? ພາຍເປັນບໍ່? ນັ້ນເດ້ ນີ້ນ້ອງເພິ່ນຊິພາຍນະ ພາຍເປັນໄດ໋ ເຂົາເກັ່ງໄດ໋ເຮືອໄດ໋ ຜູ້ສາວໃນເຂດເຊນີ້ພີ່ນ້ອງເນາະ ນີ້. ຂຶ້ນເຮືອແລ້ວ ສາມສາວ ສີ່ສາວນີ້ ນ້ອງລິສາພາຍ. ເປົ້າໝາຍເຂົາກໍຄືເຂົາຊິຂ້າມໄປຝັ່ງພຸ້ນ ເຂົາໄປຕັດສິ້ນ. ບາດແລ້ວເຂົາກັບມາພີ່ນ້ອງເນາະ ເຂົາກັບມານີ້ ເຂົາກັບມາແລ້ວເຂົາກໍອາບນ້ຳ ກ່ອນເຂົາຊິອາບ ເຂົາໄປອັນນັ້ນກ່ອນ ໄປວຽກທາງນັ້ນກ່ອນ. ນີ້ເດ້ເຄື່ອງຂອງຂອງເຂົານີ້ ກະຕາ ເຂົາເອົາໄວ້ນີ້. ເອົາ ສາລີຂຶ້ນໄປກ່ອນບັດນີ້. ກ່ອນປົວບໍ່ມານີ້ ມານີ້ໄກ ມາຂີ້ເລີຍ. ໂອ້ ຕາເຮ່ມອງເຍນີ້ ໂອ້ ນີ້ເຍຕຶກຽມມາປະໂຈ້ນີ້ ຫັນໂຕອາຍເຍແມ່. ໂອ້ ມາຫຍົງມາຫຍະມັນມອງເຍນີ້ ໜ້າລະມືແມ່ ກັນຍາ ອາກາສະຫຼາມ. ນີ້ພີ່ນ້ອງ ຫຍອກນ້ອງເພິ່ນເປັນພາສາໝູ່ບ້ານນະ ນ້ອງເພິ່ນກຳລັງຊິໄປໃສ່ມອງ. ໂອ້ ສ່ຳນີ້ນີ້ຮູ້ຈັກການທຳມາຫາກິນພີ່ນ້ອງ ໃສ່ມອງ ຫຼືວ່າໃສ່ຕາຂ່າຍດັກປາອັນນີ້ເດ້ ໃສ່ໃນເຊທີ່ສາລີຖ່າຍເມື່ອກີ້ ອັນຂຶ້ນມາແຕ່ພຸ້ນແຫຼະນີ້ ບ່ອນຈຸດຕົ້ນຄລິບນີ້ ສາລີເປີດໃນຈຸດນີ້ລະນີ້ ນີ້ ຮູ້ຈັກການທຳມາຫາກິນ ໜ້າຈະ 7-8 ປີນະ 7-8 ຂວບໂຕນີ້ ນ້ອງເພິ່ນນີ້ ຮູ້ຈັກການທຳມາຫາກິນ. ເອົາ ພີ່ນ້ອງ ບັດນີ້ເກັບພາບຈຸດອື່ນ ນີ້ຄືຊ່ວງທ້າຍຄລິບພີ່ນ້ອງ ນີ້ຄືເລື່ອງລາວໃນຈຸດນີ້ທີ່ສາລີຖ່າຍທຳ ແລະ ເຜີຍແຜ່ໃນວິດີໂອນີ້ ອາດຈະມີຄວາມແຕກຕ່າງຈາກຄລິບລະບົບເຄື່ອງສຽງ ເຄື່ອງໄຟຕ່າງໆ. ນີ້ຄືເລື່ອງລາວວິຖີຊີວິດຊາວບ້ານໃນຈຸດນີ້ອີກຄລິບໜຶ່ງ. ພີ່ນ້ອງລໍລຸ້ນຄລິບຕໍ່ໆໄປ ຖ້າວ່າມີງານແຕ່ງກໍຊິອັບເດດງານແຕ່ງ ສຳລັບເລື່ອງລາວ ຫຼື ວິດີໂອຕໍ່ໄປພີ່ນ້ອງເນາະ. ຊ່ວງທ້າຍຄລິບບັດນີ້ ຂອບຄຸນຫຼາຍໆ ໄວ້ເຈີກັນໃນຄລິບຕໍ່ໆໄປ. ອອກຈາກຈຸດນີ້ຊິຖ່າຍອີກຈຸດໜຶ່ງ ຄລິບຕໍ່ໄປ ອີກໝູ່ບ້ານໜຶ່ງທີ່ຫ່າງຈາກຈຸດນີ້ປະມານ 2-3 ກິໂລນີ້ລະພີ່ນ້ອງ ຫ່າງກັນບໍ່ຫຼາຍ ແຕ່ວ່າຄລິບຕໍ່ໄປຈຸດນັ້ນ. ຄລິບນີ້ເອົາປະມານນີ້ພີ່ນ້ອງ ຂອບຄຸນຫຼາຍໆ ເຈີກັນໃໝ່ໂອກາດໜ້າ. ຂອບອົກຂອບໃຈ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ຢ້ຽມຊົມ ເປັນກຳລັງໃຈໃຫ້ສາລີພີ່ນ້ອງ. ຂອບໃຈຫຼາຍໆ ຂອບຄຸນຫຼາຍໆ.